ອເຄ ຫຼັງຈາກທີ່ເຮັດຄລິບປ່ຽນຊື່ແລ້ວເນາະ ເພິ່ນກໍຖາມວ່າປ່ຽນພາສເວີດເດ້ເນາະ ຊິເຮັດຈັ່ງໃດເນາະ. ດຽວມາເບິ່ງວິທີປ່ຽນພາສເວີດຂອງເຟສບຸກນຳກັນເລີຍເນາະ. ຜູ້ທີ່ວ່າໃຊ້ໂທລະສັບມືຖື ໃຊ້ອີ່ຫຍັງຕ່າງໆເນາະ ບໍ່ວ່າຊິເປັນລຸ້ນ iOS ບໍ່ iPhone ຫຼືວ່າ Android ເນາະ ກໍເຮັດຄ້າຍໆກັນ ແບບເມນູມັນຕ່າງກັນໜ້ອຍດຽວເນາະ ມີແຕ່ເຮົາຈື່ຄຳສັບ ແລ້ວກໍຄຳເວົ້າມັນເທົ່ານັ້ນ. ດຽວມາເບິ່ງວິທີນຳກັນ. ໂອເຄ ເຂົ້າມາທີ່ຟີດເນາະ ຟີດຂອງເຮົາ ບໍ່ຮູ້ວ່າກໍຄ້າຍໆກັນເລີຍເນາະ ເພາະວ່າຟີດຂອງເຟສບຸກຄ້າຍກັນເບິດ. ນັ້ນກໍຄືຕ້ອງເຂົ້າໄປສາມຂີດນີ້ ແລ້ວກໍຕ້ອງໄປຕັ້ງຄ່າ ແລ້ວກໍຄວາມເປັນສ່ວນຕົວເນາະ Privacy Setting. ໂອເຄ ຂຶ້ນມາໜ້ານີ້ແລ້ວ ຕ້ອງແມ່ນເຂົ້າມາທີ່ Account Center ເນາະ ຫຼືວ່າສູນບັນຊີ. ຫຼັງຈາກນັ້ນມັນຈະມີຂຶ້ນຢູ່ນີ້ ແຕ່ເຮົາບໍ່ກົດໃສ່ໂຕ Name ນີ້ເນາະ ເພາະວ່າໂຕນີ້ຈະເປັນການປ່ຽນຊື່ ແຕ່ວ່າໂຕນີ້ຈະແມ່ນເອີ້ນວ່າ Password and Security ກົດໃສ່. ຫຼັງຈາກເຂົ້າຂັ້ນຕອນນີ້ເນາະ ເຮົາສາມາດໃສ່ໄດ້ເບິດເລີຍ. ເຮົາຊິໃສ່ Passkey ບໍ່ Safe Login Verify Self Free ບໍ່ ໂຕນີ້ເຮົາສາມາດເຮັດໄດ້ເລີຍ. ໂຕນີ້ເລືອກເປັນ Change Password. ໂອເຄ ຈາກນັ້ນເຮົາຊິເລືອກ user ໃດເນາະ user ໃດທີ່ວ່າເຮົາໃຊ້ໃນການຫຼິ້ນເຟສບຸກຫັ້ນ ເຮົາກໍກົດເຂົ້າໄປເດ້ເນາະ. ເຮົາກໍສາມາດປ່ຽນໄດ້ເລີຍວ່າເຮົາຊິປ່ຽນພາສເວີດອີ່ຫຍັງຈັ່ງໃດກໍໄດ້ເນາະ ຕາມໃຈ. ແຕ່ວ່າໂຕເກົ່າທີ່ເຮົາລັອກອິນເຂົ້າໄປແລ້ວນັ້ນເນາະ ມັນຈະບໍ່ສາມາດໄດ້ເລີຍເນາະ. ໂຕນີ້ເຮົາສາມາດຕື່ມອັນໃໝ່ເຂົ້າໄປໄດ້ເລີຍ. ໂຕນີ້ແມ່ນລະຫັດປັດຈຸບັນ ໂຕນີ້ແມ່ນລະຫັດໃໝ່ທີ່ເຮົາຕ້ອງການປ່ຽນ. ໂຕນີ້ກໍແມ່ນເຮົາສາມາດປ່ຽນໄດ້ເລີຍ. ສຳລັບເລື່ອງລະຫັດເຟສບຸກນີ້ເນາະ ທຸກຊຸດ ທຸກນັກສຶກສາທີ່ວ່າໄດ້ຮຽນໄດ້ຫຍັງນຳນີ້ເນາະ ກໍແມ່ນບໍ່ຮູ້ພາສເວີດຂອງຕົວເອງຫັ້ນແຫຼະເນາະ. ສະນັ້ນ ຜູ້ໃດທີ່ຢາກຈະປ່ຽນ ຢາກຈະເຊບອີ່ຫຍັງຕ່າງໆເນາະ ເພື່ອເກັບຮັກສາຂໍ້ມູນຂອງເຮົາເນາະ ຄວນຈະເຮັດເກັບຂໍ້ມູນໄວ້ໃຫ້ດີເນາະ ເພາະວ່າມັນຍາກຫຼາຍເນາະໃນການກູ້ຄືນ. ສະນັ້ນ ຜູ້ໃດທີ່ຕ້ອງການເກັບຂໍ້ມູນເນາະ ຕ້ອງເຮັດຕັ້ງຄ່າ ແລ້ວກະປ່ຽນພາສເວີດຂອງຕົວເອງ ກະສາມາດເຮັດນຳໄດ້ ເຮັດຕິດຕາມໄດ້ເນາະ. ສຳລັບຄລິບນີ້ຂໍຂອບໃຈ.